ຍ ສັ່ນແລ້ວຂ້ອຍນະ. ທາຍເບິ່ງດູແຕ່ລະຄົນ. ກະແບບ ເອົາເລີ່ມຕົ້ນຈາກນ້ອງນ້ຳກ່ອນກໍໄດ້. ນ້ອງນ້ຳວ່າຫຍັງ? ຖົງ. ຖົງ. ໂອ້ຍ ຂ້ອຍນີ້ສັ່ນແລ້ວ. ນ້ອງເພັນເດ? ບໍ່ຮູ້ຈັກອີ່ຫຍັງ. ຫຶ? ກະເປົາຄືກັນນະ. ກະເປົາກັບນ້ອງນ້ຳເນາະ. ເປີດໄປນະ. ໃຈສັ່ນລະ. ເອົາເປີດ. ເຈົ້າໂຕເບິ່ງ ໃຫ້ເຈົ້າໂຕກ່ອນ. ອັນນ້ອງອັນນັ້ນເດ້. ເອົາ ນ້ອງເພັນເດ້. ເອົາ ເດົາເອົາ. ກະເປົາ. ອັນນີ້ກະເປົາ. ອັນນ້ອງເພັນກະເປົາ ນ້ອງນ້ຳກະເປົາ ນ້ອງເພັນບັດນີ້ ກະເປົາ. ກະເປົາ. ເຈົ້າເດ້ບັດນີ້? ຂ້ອຍເວົ້ານັ້ນ ຂ້ອຍເດົາເດີ. ກາບສະບາຍດີ ສະບາຍດີ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເດີພີ່ນ້ອງເດີເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອເນາະພີ່ນ້ອງເນາະ. ເອົາ ມື້ນີ້ພີ່ນ້ອງເຮົາກະຢູ່ທີ່ບ້ານດົງເນາະ ຕອນນີ້ພີ່ນ້ອງເອີຍເນາະ ກະມາສັ່ງຕຳພີ່ນ້ອງເອີຍເນາະ ສັ່ງຕຳໄປກິນຢູ່ເຮືອນນ້ອງຫຼ້ານ້ອຍເນາະພີ່ນ້ອງ. ພໍດີວ່າມີອ້າຍໃຈດີເນາະ ເພິ່ນກະເປັນຄົນລາວແຫຼະພີ່ນ້ອງ ຢູ່ສະຫະລັດອາເມລິກາເນາະພີ່ນ້ອງ ເພິ່ນໄປຢູ່ພຸ້ນກະດົນພໍສົມຄວນແລ້ວພີ່ນ້ອງເອີຍເນາະ. ກະຄືມື້ນີ້ທາງອ້າຍເພິ່ນເນາະ ໃຫ້ເຮົາເປັນສະພານບຸນໃຫ້ເນາະພີ່ນ້ອງ ມອບຂອງຂວັນໃຫ້ນ້ອງຫຼ້ານ້ອຍພີ່ນ້ອງເອີຍເນາະ. ຊິເປັນຫຍັງກະໄປລຸ້ນໄປຊົມນຳກັນເນາະພີ່ນ້ອງ. ຕອນນີ້ກະສັ່ງຕຳຢູ່ພີ່ນ້ອງເນາະ ສັ່ງຕຳໄປກິນຕຳແລ້ວລຽບຮ້ອຍ ກະຄືແບບຊິໃຫ້ຂອງຂວັນນ້ອງເພິ່ນ ຫຼັງຈາກທີ່ກິນຕຳອີ່ຫຍັງແລ້ວລຽບຮ້ອຍແລ້ວເນາະພີ່ນ້ອງເນາະ. ມື້ນີ້ມີເຊີໄພຣສ໌ພີ່ນ້ອງເອີຍເນາະ. ຖ້າເບິ່ງນຳກັນເດີພີ່ນ້ອງ ຊິເປັນຫຍັງເນາະ ຕອນນີ້ຍັງບໍ່ບອກພີ່ນ້ອງເອີຍເນາະ. ນີ້ພີ່ນ້ອງ ຂອງຂວັນເນາະ ເຮົາກະໃຫ້ທາງຮ້ານເພິ່ນຫໍ່ໃຫ້ພີ່ນ້ອງເອີຍເນາະ ຫໍ່ແບບນີ້ເລີຍເນາະ. ຂ້າງໃນຊິເປັນຫຍັງເດ້ພີ່ນ້ອງ ລຸ້ນນຳກັນເດີພີ່ນ້ອງເດີ. ໂອ້ ແໜ້ນດີພີ່ນ້ອງເອີຍເນາະ ສັ່ນກະບໍ່ຄ່ອຍໄດ້ຍິນປານໃດ. ກະຄືເຮົາພາກັນເຊີໄພຣສ໌ນ້ອງເພິ່ນເນາະ ກັບອ້າຍເພິ່ນແຫຼະພີ່ນ້ອງເອີຍເນາະ. ທາງອ້າຍເພິ່ນກະບອກມາວ່າ ໃຫ້ເຮົາເປັນສະພານບຸນໃຫ້ ໄປເຊີໄພຣສ໌ນ້ອງຫຼ້ານ້ອຍແດ່ເດີ ເພິ່ນວ່າເນາະ. ໂອ້ ຕື່ນເຕັ້ນແທນນ້ອງເພິ່ນເດ້ພີ່ນ້ອງເອີຍເນາະ. ເອົາ ຈັ່ງໃດກະຂອບໃຈທາງອ້າຍໃຈດີຫຼາຍໆເດີ ທີ່ໃຫ້ເປັນສະພານບຸນໃຫ້ເນາະ. ກະຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເນາະ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີອ້າຍເດີເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າເຈົ້າຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກະຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານຕະຫຼອດປີຕະຫຼອດໄປເດີອ້າຍເດີເນາະ. ແລະກະຂອບຄຸນພໍ່ແມ່ພີ່ນ້ອງ FC ທຸກໆຄົນເລີຍ ທີ່ຕິດຕາມ ແລະເປັນກຳລັງໃຈໃຫ້ເດີພີ່ນ້ອງເນາະ. ຂອບຄຸນຫຼາຍໆເນາະ. ເອົາ ບັດນີ້ກະໄປເຈີກັນຢູ່ເຮືອນນ້ອງຫຼ້ານ້ອຍພີ່ນ້ອງເອີຍເນາະ. ຖ້າເອົາຕຳກ່ອນເນາະ ໄປເບິ່ງໄປຊົມນຳກັນວ່າຊິເປັນອີ່ຫຍັງ ຢູ່ໃນກ່ອງຂອງຂວັນນີ້ພີ່ນ້ອງ. ໄປລຸ້ນນຳກັນເດີພີ່ນ້ອງເດີ. ໂດຍ ເອົາ ຕອນນີ້ກະມາຮອດແລ້ວພີ່ນ້ອງເອີຍເນາະ ມາຮອດເຮືອນນ້ອງຫຼ້ານ້ອຍເພິ່ນຮຽບຮ້ອຍພີ່ນ້ອງເອີຍເນາະ. ຄົບທີມເນາະມື້ນີ້ເນາະ. ສະບາຍດີເດີ. ໂດຍ ສະບາຍດີພີ່ນ້ອງເອີຍເນາະ. ເອົາ ມາກິນຕຳນຳກັນເດີພີ່ນ້ອງເດີເນາະ. ເອົາ ຮ້ອນພີ່ນ້ອງເອີຍເນາະ. ຊື້ອັນນີ້ມາພ້ອມ ນ້ຳກ້ອນ ແລ້ວກະເປັບຊີມາພ້ອມພີ່ນ້ອງເອີຍເນາະ. ມື້ນີ້ກິນເຕັມທີ່ເລີຍມື້ນີ້ນະ. ມື້ນີ້ນ້ອງເຮງມາມື້ນີ້ເນາະ. ພີ່ນ້ອງເອີຍເນາະ ທີມງານຂ້ອຍເມືອເບິດແລ້ວບໍ່? ເຂົາ ຮະ? ເອົາບ່າວຊຽງອອກແລ້ວ ເຂົາໄປໄທ ບ່າວຊຽງໄປແລ້ວ. ອໍ ພີ່ນ້ອງເອີຍເນາະ ຄືສົດໆນະ ຈັກ ບໍ່ຮູ້ຄືກັນ. ອະລ່ອຍ ອະລ່ອຍເຕີ. ໂອ້ ໂອ້ ໂອ້. ພີ່ນ້ອງເອີຍເນາະ. ຂ້ອຍເລີຍຢາກຍັດຄຳໃຫຍ່. ຮະ? ເອົາຄຳໃຫຍ່ໆໂລດ. ຢາກຍັດຄຳໃຫຍ່ ກິນແລ້ວແຫຼະ ຢາກຍັດຄຳໃຫຍ່ກໍຊິເປັນຫຍັງເນາະ. ຢາກອາຍກ້ອງບໍ່? ໂອ້ ນ້ອງເພິ່ນວ່າບໍ່ຕ້ອງອາຍ ເພິ່ນວ່າກິນໂລດ ເພິ່ນວ່າ. ຊີມເບິ່ງດູຫາ ມັນຊິແຕກຕ່າງກັນຢູ່ບໍ່ກັບ ຄົນແມ່ນນະ ມື້ທີ່ຊື້ມາກິນຊຸດກ່ອນໆ ພີ່ນ້ອງເອີຍເນາະ. ກຸ້ງຄືສົດຢູ່ເນາະມື້ນີ້ເນາະ. ນ້ອງ ເປັນໃດ? ແຊບ ມັນແຊບ ເໝືອນກັນເລີຍ. ແຊບເລີຍ ຍັງບໍ່ໄດ້ກືນຊ້ຳ ແຊບເລີຍ. ຂຶ້ນມາແມ່ບໍ່ລາ ຂຶ້ນມາແມ່ບໍ່ລາ. ໂດຍ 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 ກິນກ່ອນໂລດເຈົ້ານະ. ມັນເປັນຜັກ ຜັກສະຫຼັດ ພີ່ນ້ອງເອີຍເນາະ ແບບມັນຕ້ອງກິນກັບຜັກສະຫຼັດມັນຈັ່ງແຊບເນາະ. ປະຕູ 7 ປີຢູ່ບໍ່ເນາະ? ຢູ່ ຢູ່ເນາະ. ມື້ນີ້ກັບບ້ານປະລາວແຫຼະ ມື້ນີ້ພີ່ນ້ອງເອີຍເນາະ. ກ່ອນຊິກັບບ້ານ ພີ່ນ້ອງກໍເລີຍແບບເນາະ ມາກິນຕຳກັບຊຸມນ້ອງຫຼານ້ອຍເພິ່ນກ່ອນ ພີ່ນ້ອງເນາະ. ພາກັນກິນເຂົ້າທ່ຽງແລ້ວບໍ່ ຫຼືວ່າຍັງ? ອໍ ຖືກຈັງຫວະເລີຍຊະເນາະ ກິນກັບນີ້ເລີຍຊະເນາະ. ນ້ອງຫຼ້ານ້ອຍຝັນດີຢູ່ບໍ່? ຝັນດີຢູ່. ຝັນແບບໃດເນາະ? ຝັນວ່າ ໂອ້ ຝັນແບບໃດ? ຝັນແລ້ວກໍລືມຄວາມຝັນຕົວເອງ. ຝັນວ່າເຮົາລົງນ້ຳ. ຮະ? ເອົາໄມໃສ່ດູຫະ. ຝັນວ່າເຮົາລົງນ້ຳ ລົງກັບລົດເຮົາເລີຍ ມັນມີຈັກອີ່ຫຍັງຢູ່ໃນນ້ຳນັ້ນ ແຕ່ເຮົາລອດມາຂຶ້ນທາງບົກໄດ້. ເຮົາລົງນ້ຳ ນ້ຳນັ້ນໃຫຍ່ອີ່ຫຼີ ຂຸ່ນອີ່ຫຼີ ບັດນັ້ນເຮົາຂຶ້ນນັ້ນບໍ່ມີຮອດນ້ຳອີກ ນ້ຳນັ້ນບໍ່ໄດ້ຂຸ່ນອີກ ທຳອິດນະນ້ຳຂຸ່ນ. ບໍ່ ແລກໆນະ ຄືແບບເຈົ້າຂັບລົດຈັກເຈົ້າລົງເລີຍບໍ່? ແມ່ນ ລົດຈັກນ້ອງກໍ ໂອ້ ເລິກອີ່ຫຼີ ບັດນັ້ນນະ ເລິກທຸ່ມຫົວ. ແມ່ນ ແລ້ວບັດນັ້ນນະນ້ອງເອົາຂຶ້ນໄດ້. ເອົາລົດຈັກຂຶ້ນໄດ້ເສີຍ. ເອົາ ມັນບໍ່ຕາຍບໍ່ລົດຈັກລົງນ້ຳ? ບໍ່ ບໍ່ຮູ້ຄືກັນ ບໍ່ຕາຍ. ໂອ້ຍ ຂຶ້ນມາໄດ້ເປັນແນວໃດບັດນີ້? ເປັນແນວໃດ? ນ້ຳນັ້ນກໍສົດໃສຄືເກົ່າອີກ. ຕອນລົງນະຂຸ່ນ ຕອນລົງນະຂຸ່ນ ບັດນັ້ນນະສົດໃສ ບັດຂຶ້ນມາພັດນ້ຳໃສເລີຍ. ແມ່ນ. ເອົ້າ ມັນແປວ່າຈັ່ງໃດອັນນີ້ພີ່ນ້ອງ? ບໍ່ຮູ້ຄືກັນ. ແຕ່ວ່ານ້ອງຢ້ານຄືນ ຢ້ານ ຢ້ານ ເລກຊິອອກລົດເຈົ້າຈ້າເນາະ. ຝັນຮ້າຍນີ້ເນາະ. ໂອ້ຍ ຝັນຮ້າຍ ຝັນຮ້າຍແຫຼະພີ່ນ້ອງ ເພາະວ່າລົງນ້ຳບັກເລິກໜຶ່ງເນາະ. ຝັນຮ້າຍກາຍເປັນດີ ເຂົາເຈົ້າວ່າ ພີ່ນ້ອງເອີຍເນາະ. ສາທຸ. ເອົ້າ ກໍດີແຫຼະ ຝັນຮ້າຍກາຍເປັນດີເນາະ ນ້ອງນ້ຳເນາະ. ຂໍໃຫ້ເປັນດີເດີ. ເປັນດີຫັ້ນແຫຼະ. ຕັ້ງທາງບັດນະ ຕັ້ງທາງເຮືອນ ຕະເບີ ຕາຕະເບີນຫະ ຕະເບີອັນໄກດີນະ. ເອົາຕັ້ງ ນ້ອງນ້ຳເດ້ ຝັນຫຍັງ? ແປແດ່ເດີ. ຝັນບໍ່ເຄີຍຖືກຈັກເທື່ອ. ແປແດ່ເດີ ນ້ອງນ້ຳເດີ. ອັນໃດຈ້າ ບໍ່ເປັນແປ ເວລາບໍ່ກິນບໍ່? ບໍ່ ອ້າຍ ອັນ ກິນຕາມຫຼັງກໍໄດ້ ເປັນຫຍັງດອກ ໃຫ້ຊຸມເຈົ້າກິນໂລດ. ຕາມຫຼັງໝົດກ່ອນ. ໂອ້ ເບິດກໍເບິດແຫຼະ ຊິເປັນຫຍັງ ເບິດກໍໄດ້. ຄິດວ່າມາຊິເຈີໝູ່ດອກ ພີ່ນ້ອງເອີຍເນາະ ແບບວ່າ ອັນ ເຂົາເຈົ້າພັດອອກໄປແລ້ວເນາະ ຊື້ມາເພື່ອໝູ່ນຳໄດ້ນີ້ນະ. ເອົາ ບ່າວລາວເມືອມື້ນີ້ບໍ່? ແມ່ນ ກັບມື້ນີ້ແຫຼະ. ເດີນທາງປອດໄພເດີ. ໂດຍ ຂອບໃຈຫຼາຍໆ. ກັບຍາມປະມານຄ່ຳໆ ພີ່ນ້ອງເອີຍເນາະ. ກັບຈັກມື້? ປະມານ 2 ມື້ 2 ຫາ 3 ມື້ແຫຼະ ປະມານນີ້ແຫຼະ. ເພາະວ່າເຮືອນນ້ອງໄຊຫ້ອງຄົວລາວຊິແລ້ວແລ້ວ ຊ່າງແຫຼ້ລາວຂໍຢຸດຈັກ 2 ມື້ ຄະແນນວ່າແລ້ວ. ເຢັນໆ ແບບນີ້ໜ້າກິນກັບປີ້ງໄກ່ເນາະ ປີ້ງໄກ່ເຊໂນ. ຮະ? ວ່າຄິດແລ້ວຢາກກິນອີກ ປີ້ງໄກ່ເຊໂນ. ບໍ່? ໄດ້ກິນປີ້ງໄກ່ເຊໂນ. ໂດຍ ຢາກກິນ ກິນຕອນນັ້ນແຊບບໍ່? ແຊບ ຢາກກິນອີກ ຄັນມີກໍຢາກກິນອີກ. ມັນປີ້ງໄກ່ລາດມັນກໍໂອເຄຢູ່ ມັນກໍແຊບຢູ່ ເພາະວ່າເພິ່ນເອົາແຕ່ໄກ່ແບບໄກ່ບ້ານເຮົາໄດ້ປີ້ງ. ຊິມີໂອກາດໄດ້ກິນອີກບໍ່? ຮະ? ວ່າຊິມີໂອກາດກິນອີກບໍ່? ໂອ້ຍ ມັນກໍມີ ມັນຕ້ອງມີແຫຼະເນາະ ຍັງຊິບໍ່ມີ. ຄິດລະຢາກລະ. ກິນກັບເຂົ້າໜຽວ ແຈ່ວກໍແຊບ. ສອງຄົນນີ້ເຄີຍກິນເນາະ ສາວເພັນເຄີຍບໍ່? ປີ້ງໄກ່ເຊໂນ. ເຄີຍ ອັນນີ້ຈ້າ ເຄີຍ. ຮະ ຈ້າ. ເຄີຍ ໄປເຄີຍຈ້າ. ນ້ອງເຮງເດ້ ຍັງ ເຄີຍເດ້ ເຄີຍ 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 ນ້ອງເພັນກໍເຄີຍ ເຄີຍເບິດສາມຄົນແລ້ວ. ລົດຊາດມັນກະ ແຊບ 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 ແຊບລົດຊາດມັນ. ຕະກີ້ມັນກໍເປັນບາງເຈົ້າໃດ ກິນກັບເຂົ້າປຸ້ນບໍ່ ກິນກັບຕຳ ຕຳແຊບອີ່ຫຼີ. ກິນກັບຕຳອັນນີ້ ຕຳແບບນີ້ບໍ່ແຊບ ຕຳແບບນີ້. ຮະ ບໍ່ ເຂົາວ່າກິນກັບຕຳບັກຫຸ່ງມັນຈັ່ງແຊບ. ແມ່ນ ເຮົາຕຳເອງຈັ່ງແຊບ. ຕຳບັກຫຸ່ງ ອັນນີ້ມັນແບບຫຍັງ ເຮົາເຮັດແບບລົດຊາດແບບເຜັດໆແດ່ໜ້ອຍໜຶ່ງ ແລ້ວກໍ ໂອ້ ຕຳ ສັບປີ້ງໄກ່ໃສ່ ຄືຊຸມນ້ອງກິນຕອນນ້ອງນ້ຳຂຶ້ນເຮືອນໃໝ່ນັ້ນ ເຂົາ ລຸງເຮີມຕຳສົ້ມນະ ເຂົ້າປຸ້ນນັ້ນ ໃສ່ກັບບັກຫຸ່ງ ແລ້ວບາດນັ້ນເອົາໄກ່ອີກ. ໂອ້ ເຮືອນນ້ອງນ້ຳເນາະ ຕອນນັ້ນເນາະ. ນ້ອງກັບນ້ອງນ້ຳ ເຮືອນນ້ອງນ້ຳ ເອົາ ເອົາ ລຸງເຮີມລາວຕຳ ແລ້ວກໍມີໄກ່ ໄກ່ຄວັນເດ້ ໄກ່ຄວັນອັນຂຶ້ນບ້ານນ້ອງນ້ຳນະ ເອົາມາແບບ ໂອ້ໂຕ ຄັກພີ່ນ້ອງເອີຍເນາະ ແຊບ. ໂດຍ ຈັດຫຼາຍໆ. ໂອ້ ນີ້ ຂອງຂ້ອຍຢູ່ນີ້ ຍິນສະຫຼອດບໍ່ຍາກ ຂອງຂ້ອຍນະ. ອັນກໍຂະໜົມຂາຍ ໂອເຄ. ວ່າຊິມາກິນແກງໜໍ່ໄມ້ໄດ໋ມື້ນີ້ນະ. ບໍ່ມີບໍ່? ບໍ່ມີ. ບໍ່ໄດ້ແກງບໍ່? ຊ່ວງນີ້ບໍ່ໄດ້ຄ່ອຍແກງໜໍ່ໄມ້. ຢູ່ເຮືອນນ້ອງໄຊກີ້ນີ້ ລາວໃຫ້ຖ້າກິນຢູ່ ສາວດາວ ລາວວ່າຖ້າກິນກ່ອນເດີ ຈັ່ງໄປ ລາວວ່າ ເອົາແກງໜໍ່ໄມ້ສົດໆເລີຍ. ມັນເປັນແນວໃດລົດຊາດມື້ນີ້ຮະ? ໂຕນີ້ ຮະ ບໍ່ຄັກປານໃດບໍ່ມື້ນີ້? ມັນເຮັດແນວໃດ ຈືດໆບໍ່? ແມ່ນ. ຈືດໆ. ຍາຍນີ້ກໍຕຳແບບເນາະ ແຕ່ລະມື້ກໍບໍ່ຄືກັນເນາະ. ແມ່ນ. ຕູ້ກໍ ໂອ້ ເນາະ ເມື່ອກີ້ນີ້ກາຍມາຄືເຫັນງຽບເຫງົາ ລາວມາແຕ່ໄຮ່ແຕ່ສວນລະບໍ່ ຫຼືວ່າຈັ່ງໃດ? ຊ່ວງນີ້ກໍໃກ້ແລ້ວ ຊິເລີ່ມປູກເຂົ້າແລ້ວ ພີ່ນ້ອງເອີຍເນາະ. ແມ່ນ. ປູກເຂົ້ານີ້ນ້ອງນ້ຳເພິ່ນກໍບໍ່ວ່າງແລ້ວ ບໍ່ເຫັນໜ້າເພິ່ນແລ້ວ ໄປນຳເຂົ້າແລ້ວເນາະ ແມ່ນບໍ່ນ້ຳ? ໂດຍ. ຈັກມື້ໄປນຳເຂົ້າຈັ່ງແລ້ວ? ຄືວ່າແຫຼະ ແບບວ່າມັນກວ້າງເດ້ໝ່ອງລາວເນາະ ປະມານ ຫາຄົນມາຊ່ອຍຊະ ຍາກຊະ. ຫາເອົາໂລດແຫຼະ ຍາກບໍ່ຊັກ ຫາຄົນມາຊ່ອຍໂລດແຫຼະ. ໃຫ້ລະນ້ອຍມາຊ່ອຍ ຂ້ອຍນະ ຂ້ອຍ ເອົາແຮງ ເອົາແຮງກັນບໍ່? ເອົາແຮງ ເອົາຫາຜູ້ບ່າວເດ້ ຍາກບໍ່ຊັກ ຂ້ອຍໄປຊ່ອຍມັນບໍ່ຄືຜູ້ບ່າວແລ້ວຄັກ. ຜູ້ບ່າວມາຊ່ອຍ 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 ມີກຳລັງໃຈໄດ້ຍ່າງຂຶ້ນພູ. ແມ່ນແຫຼະ ຄັນຜູ້ບ່າວມາຊ່ອຍແລ້ວມັນມີກຳລັງໃຈຍ່າງ. ບໍ່ເມື່ອຍປານໃດ. ແຕ່ກໍບໍ່ເຄີຍ ບໍ່ເຄີຍມີ ເລີຍບໍ່ອິນ. ເກີດມາ 22 ປີບໍ່ ບໍ່ເຄີຍມີຜູ້ບ່າວບໍ່? ອໍ ທຸກປີ ທຸກຈານເລີຍນີ້ ເທດສະການຫຍັງກໍບໍ່ເຄີຍມີເລີຍບໍ່? ທຸກຈານເລີຍ. ນ້ອງເອີຍ ກິນແບບ ເບິ່ງຄືຊິບໍ່ເຜັດປານໃດເນາະ. ລົດຊາດແບບກາງໆຫັ້ນນະ ແບບນ້ຳຕານໄປຫາອັນ ສະຫຼັດເປັນຕັງ ບ້ານໄກເປັນຕຽນເປັນຕັງ ຕະເບີນ ຕະເບີນ ຕະເບີນແຍງບໍ່? ເພາະວ່າຜັກອັນນີ້ແຕ່ເກົ່າບໍ່ໄດ້ຂົມ ອັນນີ້ຂົມ ມັນແກ່ແລ້ວມັນຂົມ. ອໍ ແມ່ນໆ ມັນແກ່ແລ້ວ ອອກແລ້ວມັນບໍ່ຂົມ ມັນແກ່ແລ້ວເຂົາເຈົ້າກໍເກັບມາຂາຍເນາະ. ກິນມັນກໍບໍ່ແຊບແລ້ວ ມັນຂົມ ມັນບໍ່ໄດ້ຂົມແຊບ. ຫຼອກລວງ ເຈົ້າຫຼອກລວງຂ້ອຍຕິ ເຈົ້າຫຼອກລວງຂ້ອຍ ຊື້ຜັກສະຫຼັດແກ່ໄວ້ກິນ. ເຂົາເອົາໃຫ້ເດ້ ເຂົາແຖມ ເຮົາບໍ່ໄດ້ເປັນຄົນແບບອັນນັ້ນເນາະ. ບາງມື້ກໍບໍ່ມີເດ້. ໂອ້ຍ ຈະມັກຫຼິ້ນນະ ໃຫ້ເດົາຫຍັງຄືຕາ ນຳໄປຈາດັບໃຈ ໝາກມັງກອນຍາມເດືອນອີ່ຫຍັງເນາະ ມັນອອກໝາກມັນ ຢູ່ໃນເຮືອນນ້ອງອັນນັ້ນນະຫຼາຍຢູ່ ໝາກມັງກອນ ນ້ອງປູນາ. ແຕ່ຢູ່ໃນເຮືອນນ້ອງ ແມ່ນຂອງຊຸມເຈົ້າບໍ່ນີ້ລະ? ບໍ່ແມ່ນຂອງເຂົາເຈົ້າເລີຍ. ຂອງເພິ່ນບໍ່? ຄິດວ່າຂອງຊຸມເພິ່ນ ເຂົາປູກຢູ່ທາງດິນຊຸມນ້ອງປູກ. ອ່ະ ພີ່ນ້ອງເອີຍເນາະ ກະໃຫ້ນ້ອງໆເພິ່ນກິນກ່ອນເນາະ ແລ້ວຈັ່ງວ່າກັນ ພີ່ນ້ອງເອີຍເນາະ. ລືມເອີ້ນ FC ມາເດີ ກິນຕຳເດີ FC ເອີຍ ຊິເບິດ. ລືມ ລືມແບບເອີ້ນ FC ນຶກວ່ານ້ອງນ້ຳ ຮະ? ບໍ່ທັນແລ້ວລະວ່າ ບໍ່ທັນແລ້ວ ບໍ່ທັນກໍຮ້ອງໄດ້ ຍັງວ່າຢູ່ເດ້. ມາເດີ ມາກິນເດີ ໃຜຢາກ. FC ຢູ່ຝັ່ງໄທ ຝັ່ງລາວ ຕ່າງປະເທດ ມາກິນນຳນ້ອງສີ່ຄົນ ພີ່ນ້ອງເອີຍເນາະ ສາມສາວ ມາສີ່ຄົນ. ມື້ນີ້ມາສີ່ຄົນເລີຍມື້ນີ້ເນາະ ມາຄົບທີມເພິ່ນເລີຍ ພີ່ນ້ອງເອີຍເນາະ. ເອົາກິນກ່ອນ ໃຫ້ນ້ອງເພິ່ນກິນກ່ອນ ພີ່ນ້ອງເນາະ ດຽວຈັ່ງມີຂະໜົມຕົບທ້າຍ ພີ່ນ້ອງເອີຍເນາະ. ຖ້າເບິ່ງນຳກັນ ພີ່ນ້ອງເອີຍ ໂດຍ. ອ່ະ ພີ່ນ້ອງເອີຍເນາະ ຕອນນີ້ກະກິນອີ່ມຮຽບຮ້ອຍເນາະ. ອີ່ມຢູ່ບໍ່? ອີ່ມ. ໂອ້ ຫຼືວ່າບໍ່ອີ່ມ? ອີ່ມ. ໂຢ ບໍ່ອີ່ມແລ້ວເອົາເງິນມາ ຊິໄປຊື້ໃຫ້. ອີ່ມແລ້ວ. ພີ່ນ້ອງເອີຍເນາະ ເວົ້າຢອກເພິ່ນເນາະ. ມື້ນີ້ເນາະ ອັນນ່າ ອ້າຍມີແນວຊິໃຫ້ເຈົ້າລະໜ້ອຍເອີຍ. ກິນອັນນີ້ແລ້ວຮຽບຮ້ອຍແລ້ວ ມີແນວຊິໃຫ້ບາດນີ້ເນາະ. ຖ້າຢູ່ນີ້ເດີ ແປັບໜຶ່ງເດີເນາະ. ອ່ະ ພີ່ນ້ອງເອີຍເນາະ ມີແນວຊິໃຫ້. ເອົາ ເຈົ້າໂຕເພິ່ນ ເຈົ້າໂຕເພິ່ນ ໂອ້ ກິນເຂົ້າອີ່ມຈັກໜ້ອຍ ໂອ້. ຄັນ ກິນເຂົ້າອີ່ມຊິເປັນແນວໃດເດ້ ພີ່ນ້ອງເອີຍເນາະ. ນີ້ ແນວຊິໃຫ້ ນີ້ ເອົາ. ເຫັນຫຍັງເດ້ເນາະ? ແກະເບິ່ງດູ ທາຍເບິ່ງດູ ຊຸມເຈົ້າວ່າຫຍັງ? ເອົາ ທາຍ ທາຍ. ແມ່ນ ແມ່ນ ລອງສັດເບິ່ງກໍໄດ້. ມັນເປັນກ້ອນໆ ທີ່ສຸດເຈົ້າ. ເປັນກ້ອນ ເປັນກ້ອນ ເປັນກ້ອນ. ເອີຍ ໄປຈັບ ໂອ້ຍ ມືສັ່ນລະ. ຕັ້ງໄປ ກ້ອນໆ ສັ່ນ. ຄືກະເປົາ ມັນຊິເໝືອນກະເປົາ. ຊຸມເຈົ້າແຕ່ລະຄົນ ຂ້ອຍໃຈສັ່ນລະ. ຊຸມເຈົ້າແຕ່ລະຄົນກໍອັນນັ້ນເບິ່ງ ລອງເບິ່ງ. ຢ່າ ຄືລະ ນ້ອງນ້ຳເດ້ ນ້ອງນ້ຳຍັງບໍ່ໄດ້ສັ່ນຊ້ຳ ນ້ຳ. ເອີຍ ຂ້ອຍມືສັ່ນແລ້ວຂ້ອຍນະ. ທາຍເບິ່ງດູແຕ່ລະຄົນ. ກະແບບ ເອົາເລີ່ມຕົ້ນຈາກນ້ອງນ້ຳກ່ອນກໍໄດ້. ນ້ອງນ້ຳວ່າຫຍັງ? ຖົງ. ຖົງ. ໂອ້ຍ ຂ້ອຍນີ້ສັ່ນແລ້ວ. ນ້ອງເພັນເດ້? ບໍ່ຮູ້ຈັກອີ່ຫຍັງ. ຫຶ? ກະເປົາຄືກັນນະ. ກະເປົາກັບນ້ອງນ້ຳເນາະ. ໃຈສັ່ນລະ. ເອົາເປີດ ເຈົ້າໂຕເບິ່ງ ໃຫ້ເຈົ້າໂຕກ່ອນ. ອັນນ້ອງອັນນັ້ນເດ້ ເອົາ ນ້ອງເພັນເດ້ ເອົາ ເດົາເອົາ. ກະເປົາ. ອັນນີ້ກະເປົາ ອັນນ້ອງເພັນກະເປົາ ນ້ອງນ້ຳກະເປົາ ນ້ອງເພັນ ກະເປົາ ກະເປົາ. ເຈົ້າເດ້ບາດນີ້? ຂ້ອຍເວົ້ານັ້ນ ຂ້ອຍ ແຕ່ກັນກະເປົາ ຂ້ອຍເດົາເດີ. ເບິ່ງຢູ່ຫັ້ນເດີ. ໂອ້ຍ ຂ້ອຍເຄີຍຈັບກ່ອງອັນເບົາ ຄືວ່າກ້ອນຄືເງິນ. ສັ່ນເບິ່ງດູ. ແກະ ບາດນີ້ແກະເບິ່ງ. ແກະເບິ່ງ. ແກະຈັ່ງໃດວະ? ໂອ້ ໂອ້ ເຈົ້າໂຕມືເສັ່ນແລ້ວ ມືເສັ່ນແລ້ວ. ເອົາລະນ້ອຍ ພີ່ນ້ອງເອີຍເນາະ ລຸ້ນນຳກັນ FC. ເອີຍ. ໂອ້ ມີໂບຮຽບຮ້ອຍ ພີ່ນ້ອງ. ໂອ້ ງາມເລີຍໂບ. ຍັງອີກ. ຕື່ນເຕັ້ນ ຕື່ນເຕັ້ນ ຕື່ນເຕັ້ນເດີ. ແຈກຕາເລີຍເນາະ ແຈກກຸຫຼາບເລີຍ. ຂະໜົມ ຂ້ອຍກວ່ານີ້ ແກະແນວໃດນີ້? ຂະໜົມ. ບໍ່ ອັນໜ້າຕ່າງເດີ. ໂອ້ ເປັນຂະໜົມເນາະ. ເບິ່ງ ເບິ່ງທີ່ຕຶງພື້ນທີ່ ເບິ່ງ. ແກະດີໆ ແກະດີໆ. ບໍ່ເປັນຫຍັງ ກະຢ່າ ກະຢ່າ. ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໂອ້ ຕາຍເລີຍ. ຂອບໃຈເດີ ທາງຜູ້ໃຫຍ່ໃຈດີ ທີ່ໃຫ້ເງິນນ້ອງກ້ອນໃຫຍ່. ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍກວ່າເກົ່າ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ. ອາຍຸໝັ້ນຂວັນຍືນ ສາທຸ. ໃຈສັ່ນເລີຍ. ໂອ້ ຕື່ນເຕັ້ນບໍ່? ຕື່ນເຕັ້ນ ບໍ່ເຄີຍໄດ້ເງິນກ້ອນໃຫຍ່ຂະໜາດນີ້. ເປັນຫຍັງເນາະ? ເວົ້າ ເວົ້າບໍ່ອອກເລີຍ. ດີໃຈແຮງ. ເວົ້າບໍ່ອອກ ດີໃຈເວົ້າບໍ່ອອກ. ໂອ້ຍ ຢ່າລົງໃກ້ທາງ ລົງໃກ້ທາງ ເງິນ 10 ລ້ານກີບ. ໂດຍ ເງິນ 10 ລ້ານກີບ ພີ່ນ້ອງເອີຍເນາະ. ນີ້ຄືເປັນຂອງໃຜ ເຈົ້າຄືຊິຮູ້ຢູ່ດອກເນາະ ວ່າເປັນຂອງໃຜ ແຕ່ວ່າເພິ່ນ ນ້ອງເພິ່ນບໍ່ຮູ້ດອກ ພີ່ນ້ອງເອີຍເນາະ ວ່າອັນເພິ່ນ ຜູ້ໃຫຍ່ເພິ່ນຊິໃຫ້ຫັ້ນນະ. ແຕ່ວ່າຜູ້ໃຫຍ່ເພິ່ນໃຫ້ເຮົາມາເຊີໄພເພິ່ນເນາະ ແຕ່ວ່າຢາກຮູ້ປະຕິກິລິຍານ້ອງເພິ່ນຊິເປັນຈັ່ງໃດຫັ້ນນະ ພີ່ນ້ອງເນາະ. ໂດຍ ດີໃຈ ດີໃຈເນາະ. ເປັນ ຄັ້ງແລກໃນຊີວິດເດ້ນີ້ເນາະ ໄດ້ຈັບເງິນແບບ ນ້ອງບໍ່ເຄີຍໄດ້ຈັບ ຂະໜາດນີ້ມາກ່ອນໄປ ຈັບເງິນ 10 ລ້ານ ພີ່ນ້ອງເນາະ. ກໍຄືເພິ່ນສົ່ງມານະ 500 ດອນລາເນາະ ປະມານ ເພິ່ນສົ່ງມາ 500 ດອນລາ ກໍຕີເປັນເງິນກີບກໍປະມານ 10 ລ້ານກັບ 5 ແສນ ກໍຄືປາຍມັນນະ. ເພິ່ນກໍໃຫ້ອ້າຍເຕີມນ້ຳມັນຫັ້ນນະ ແລ້ວກໍຊື້ແນວຢູ່ແນວກິນ ທີ່ວ່າເປັນພວກຕຳພວກຫຍັງມາສູ່ເຈົ້າກິນຫັ້ນແຫຼະເນາະ. ກໍຄືແບບ 10 ລ້ານນີ້ກໍເອົາໃຫ້ເຈົ້າຫັ້ນນະ. ໂດຍ ມາເຊີໄພມື້ນີ້ເນາະ ພີ່ນ້ອງເອີຍເນາະ. ແລກໆພຸ້ນແຫຼະ ຂ້ອຍຄິດວ່າວັນຈັນພຸ້ນແຫຼະ ວັນຈັນວັນອັງຄານພຸ້ນ ຂ້ອຍຊິເອົາມາໃຫ້ເພິ່ນ ພີ່ນ້ອງ. ແຕ່ວ່າທັກໄປທາງຮ້ານ ເຂົາເຈົ້າວ່າດຶງໄດ້ມື້ນີ້ ເພິ່ນວ່າເນາະ ກໍເລີຍແບບໃຫ້ເພິ່ນດຶງໃຫ້ເລີຍ ພີ່ນ້ອງເນາະ. ກໍເລີຍມາເຊີໄພນ້ອງເພິ່ນເນາະ ກ່ອນກັບບ້ານ ພີ່ນ້ອງເອີຍເນາະ. ບ່າວລາວມີຂອງເຊີໄພອີກແລ້ວ ເຮັດໃຫ້ຕື່ນເຕັ້ນ. ເຊີໄພ ປ້າ ໄດ້ 10 ລ້ານກີບ ຊິໄປເຮັດຫຍັງບັດນີ້ນ້ອງ? ຮະ ນ້ອງ ຊິໄປເຮັດຫຍັງບັດນີ້? ນ້ອງຊິເອົາໄວ້ກ່ອນ ບໍ່ຮູ້ວ່າຊິເຮັດຫຍັງ ເອົາໄວ້ກ່ອນ ເພື່ອອະນາຄົດຂ້າງໜ້າເດ້. ວ່າຊິທາສີເຮືອນແດ່ ກໍເບິ່ງຈັກໜ້ອຍແຫຼະ ຖ້າຕິດຕາມໄປນຳກັນ. ກໍໄດ້ຄືກັນ ທາສີເຮືອນກໍມັນກໍພໍແຫຼະ. ແມ່ນ ທີ່ຈິງນ້ອງຢາກໃສ່ປະຕູເຮືອນກ່ອນ. ແລ້ວແຕ່ນ້ອງ ແລ້ວແຕ່ນ້ອງ ນ້ອງຢາກເຮັດຫຍັງກໍແລ້ວແຕ່ ໂດຍ ເພາະວ່າຜູ້ໃຫຍ່ເພິ່ນບໍ່ໄດ້ລະບຸມາວ່າໃຫ້ເຈົ້າເຮັດນັ້ນເຮັດນີ້ຫັ້ນນະ ໂດຍ ເນາະ. ຖ້ານ້ອງວ່າໂຕໃດດີນ້ອງກໍເຮັດໄປຫັ້ນນະເນາະ. ຕື່ນເຕັ້ນບໍ່ ໝູ່ຄູ່ແຕ່ລະຄົນ? ໂດຍ ອັນນີ້ບໍ່ຖືກ ບໍ່ຖືກ ບໍ່ຖືກ ແຕ່ວ່າເຈົ້າໂຕເພິ່ນທາຍ ເພິ່ນສັ່ນເບິ່ງ ເພິ່ນວ່າ ເອົ້າ ຄືເງິນ ເພິ່ນວ່າ ພີ່ນ້ອງເນາະ. ຖືກເສີຍ ຝັນຮ້າຍເນາະ ຝັນຮ້າຍ. ໂດຍ ຮອບກ່ອນນ້ອງກໍຝັນຮ້າຍ ມື້ຄືນນີ້ນ້ອງກໍຝັນຮ້າຍ. ຝັນຮ້າຍກາຍເປັນດີ ຝັນຮ້າຍກາຍເປັນດີ. ແມ່ນ ມື້ຄືນນີ້ນ້ອງຝັນຈົນຢ້ານ. ໂຊກໃຫຍ່ຫຼົ່ນທັບເລີຍ ພີ່ນ້ອງເອີຍເນາະ. ໂດຍ ປາດໂທ້ ພີ່ນ້ອງເອີຍເນາະ. ນ້ອງຈື່ໄດ້ວ່ານ້ອງຢູ່ ມັນມີຄືວ່າພະຍານາກບໍ່ ນ້ອງຢຽບ ມັນຢູ່ໃນນ້ຳເດ້ ມັນເລິກເດ້. ໂອ້ ບໍ່ ສະແດງວ່າເຈົ້າພະຍານາກແບບຄ້າຍໆຄືແບບຊ່ອຍເຈົ້າແລ້ວນະ. ແມ່ນ ຊ່ອຍເຈົ້າ ນ້ອງຢຽບເພິ່ນແລ້ວແບບນັ້ນ ນ້ອງຂຶ້ນບົກໄດ້ເດ້. ໂອ້ ເອົາ ຖືວ່າດວງດີເນາະ. ໂຊກໃຫຍ່ຫຼົ່ນທັບມື້ນີ້ເນາະ ຖືວ່າສຸດຍອດເລີຍເນາະ. ບໍ່ຮູ້ວ່າຊິບອກແມ່ຈັ່ງໃດດີ. ໄປໃສແມ່ຈ້ະ? ໄປຮ້ອງແມ່ມາດູຫະ. ໄປແມ່ອີກບັດນີ້. ໄປຮ້ອງແມ່ລະມາດູ. ແມ່ເຈົ້າ. ອ້າວ ພີ່ນ້ອງເອີຍເນາະ ຫຼັງຈາກທີ່ເຊີໄພລູກສາວໄປ ບັດນີ້ວ່າຢາກໃຫ້ແມ່ເຫັນເງິນ 10 ລ້ານເໝືອນກັນວ່າ ຕອນແມ່ເຫັນແລ້ວ ແມ່ຊິຮູ້ສຶກຈັ່ງໃດ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍເນາະ ນີ້ແຫຼະຄວາມດີ ພີ່ນ້ອງເນາະ. ກໍຕ້ອງມີສິ່ງຕອບແທນ ພີ່ນ້ອງເອີຍເນາະ. ຜູ້ໃຫຍ່ເພິ່ນມອງເຫັນເນາະ ເພິ່ນຮັກເພິ່ນແພງເນາະ. ກິນບໍ່ຂະໜົມແມ່? ສະບາຍດີເດີແມ່ເດີ. ໂດຍ ໂດຍ ລູກສາວຢາກເອົາຂະໜົມໃຫ້ກິນນີ້ເດ້. ກິນບໍ່? ເອົາ ຈົກເອົາໂລດ. ຈົກເອົາຫຼາຍໆກ່ອນ ເອົາໄປຫຼາຍໆ ເອົາໄປເຜື່ອລູກເຈົ້ານຳ. ແມ່ກໍຕົກໃຈຄືກັນເນາະ. ນອນຄືພະ. ແມ່ບໍ່ເຄີຍມີ ບໍ່ເຄີຍເຫັນ ແມ່ກໍຕົກໃຈ ແມ່ວ່າຂະໜົມອີ່ຫຼີ. ຂອບຄຸນ ຂອບໃຈເດີ ເປັນຕົ້ນລູກແມ່. ເອີຍ ອຸດພໍແລ້ວ. ເອີ ເນາະ ຕື່ນເຕັ້ນແທນລູກສາວວ່າຊັ້ນເນາະ. ເຈົ້າວ່າເທົ່າໃດໃຫ້ແມ່ເບິ່ງດູ? ເຈົ້າເບິ່ງດູຫະ ຮະ ນັບໄປເບີອັນ ນັບເບິ່ງດູ ນັບເບິ່ງດູ. ຮູ້ເສຍທຳໄມ 10 ລ້ານ 10 ລ້ານ. ໂອ້ ລາວເບິ່ງຕາດຽວ 10 ລ້ານເລີຍພີ່ນ້ອງເອີຍ ລາວບໍ່ໄດ້ຍາກນັບເລີຍເນາະ. ແມ່ກິນຂະໜົມ ແມ່ກໍຕົກໃຈ ດີໃຈ. ຂະໜາດເຮົາກໍຍັງດີໃຈແທນນ້ອງເພິ່ນໄດ໋ພີ່ນ້ອງເນາະ. 10 ລ້ານກີບເລີຍ ແບບຫາເພື່ອຊິໄດ້ເນາະ ເງິນ 10 ລ້ານເນາະ. ໂດຍ ໃຊ້ເວລາ ແມ່ເຮັດສວນໝົດປີກໍຍັງບໍ່ເຄີຍໄດ້ໄດ້. ປີໜຶ່ງ 5 ລ້ານນີ້ກໍຖືວ່າແບບເກັ່ງທີ່ສຸດແລ້ວ. ແມ່ນ ແມ່ນ. ເນາະ ດີມຸກດີໃຈນຳເດີ ທີ່ວ່າຜູ້ໃຫຍ່ເພິ່ນເນາະ ຢາກໃຫ້ຂອງຂວັນລູກສາວເຈົ້າ ເພິ່ນຮັກແພງພີ່ນ້ອງເອີຍເນາະ. ກິນເລີຍຂະໜົມ ໃຫ້ແມ່ກິນເລີຍ. ເນາະ ເອົາ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ຄວາມຮູ້ສຶກແມ່ນ້ອງຫຼ້ານ້ອຍກະບໍ່ໄດ້ຕ່າງຫຍັງຈາກລູກເນາະ. ເພິ່ນກະດີໃຈແຮງພີ່ນ້ອງເອີຍເນາະ. ກະຄືພີ່ນ້ອງເອີຍເນາະ ທາງອ້າຍເພິ່ນກະບໍ່ໄດ້ປະສົງອອກນາມດອກພີ່ນ້ອງເອີຍເນາະ ເພິ່ນກະມີແຕ່ບອກວ່າຜູ້ໃຫຍ່ໃຈດີເນາະ ທາງຕ່າງປະເທດຢູ່ສະຫະລັດອາເມລິກາແຫຼະພີ່ນ້ອງ ເພິ່ນກະເປັນຄົນລາວແຫຼະເນາະ. ເອົາ ກະຝາກນ້ອງຫຼ້ານ້ອຍຂອບຄຸນເພິ່ນແດ່ເດີ ອວຍພອນອວຍໄຊໃຫ້ເນາະ ອ້າຍເພິ່ນແດ່ເດີເນາະ. ຂອບໃຈທາງອ້າຍຜູ້ໃຫຍ່ໃຈດີເດີ ທີ່ຝາກເງິນໃຫ້ນ້ອງ. ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍກວ່າເກົ່າ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ອາຍຸໝັ້ນຂວັນຍືນເດີ ສາທຸ. ໂອ້ຍ ສາທຸເນາະ. ເອົາ ສຳລັບຄລິບນີ້ພີ່ນ້ອງເນາະ ເຊີໄພນ້ອງຫຼ້າເພິ່ນ ເຈົ້າວ່າສຳເລັດບໍ່ເຊີໄພນີ້? ຮະ ມີອີກ. ເຈົ້າວ່າສຳເລັດບໍ່? ມັນຕື່ນເຕັ້ນຢູ່ບໍ່? ນ້ອງວ່າຕື່ນເຕັ້ນແລ້ວ. ຕື່ນເຕັ້ນຢູ່. ຕື່ນເຕັ້ນ ສັ່ນ ຈົນສັ່ນ. ຄັນວ່າເຮົາມີຄົນເອົາຂອງຂວັນມາໃຫ້ແບບນີ້ ເຮົາບໍ່ຮູ້ຂ້າງໃນວ່າເປັນຫຍັງຫັ້ນນະພີ່ນ້ອງ. ກໍຕ້ອງຕື່ນເຕັ້ນໄດ໋ພີ່ນ້ອງເອີຍເນາະ ແບບ ນ້ອງຕື່ນເຕັ້ນ ເຖິງວ່າຊິບໍ່ແມ່ນເງິນກໍຕື່ນເຕັ້ນນະ. ແມ່ນ ແບບເຮົາບໍ່ໄດ້ຮູ້ເດ້ວ່າຂ້າງໃນເປັນອີ່ຫຍັງຫັ້ນນະ. ແຄ່ແບບວ່າເຂົາຍື່ນຂະໜົມມາໃຫ້ກໍດີໃຈແລ້ວ. ເອົ້າ ມື້ນີ້ກໍເນາະ ດີໃຈນຳນ້ອງເພິ່ນແຫຼະພີ່ນ້ອງເອີຍເນາະ. ໄປຊະ ຂໍໂຕເລີຍເດີບັດນີ້ເດີເນາະ. ຂອບຄຸນທາງອ້າຍເພິ່ນຫຼາຍໆເດີ ທີ່ໃຫ້ເປັນສະພານບຸນໃຫ້ເດີອ້າຍເດີເນາະ. ຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີອ້າຍເດີເນາະ ລ່ຳລວຍເງິນທອງເນາະ. ແລະທີ່ສຳຄັນກໍຂາດບໍ່ໄດ້ຄື FC ທຸກໆຄົນເດີພີ່ນ້ອງ ຂອບຄຸນຫຼາຍໆເນາະ ທີ່ຕິດຕາມເປັນກຳລັງໃຈໃຫ້ ຝາກກົດໄລກົດແຊໃຫ້ເນາະ. ເອົາ ສຳລັບຄລິບນີ້ເຮົາກັບນ້ອງໆເພິ່ນຂໍໂຕແລ້ວເນາະ. ສະບາຍດີເດີພີ່ນ້ອງເດີ ເບິດທຸກຜູ້ທຸກຄົນ ບາຍບາຍພີ່ນ້ອງ. ໂດຍ.